ພຸດທະສາສະໜາ ແລະ ສ້າງຂີດຄວາມສາມາດຝຶກອົບຮົມໃຫ້ແກ່ຜູ້ບໍລິຫານການສຶກສາຝ່າຍສົງ. ສາມ, ຕ້ອງໄດ້ເອົາໃຈໃສ່ຄຸ້ມຄອງບຸກຄະລາກອນສົງ ກໍຄືບັນດານັກຮຽນສົງທີ່ຍັງບໍ່ທັນດີເທົ່າທີ່ຄວນ ເປັນຕົ້ນ ທາງດ້ານການຕິດຕາມກວດກາ ແລະ ສົ່ງເສີມດ້ານວິຊາການ, ການບໍລິຫານ ເຮັດໃຫ້ການປະລະຊັ້ນມັດທະຍົມຕົ້ນ ອັດຕາຄ້າງຫ້ອງຍັງສູງ ແລະ ເອົາໃຈໃສ່ພັດທະນາພື້ນຖານໂຄງລ່າງໃນການຂະຫຍາຍໂຮງຮຽນມັດທະຍົມສົງໃນເຂດເມືອງພູດອຍ ບ່ອນທີ່ບໍ່ມີເງື່ອນໄຂ ເພື່ອຮັບຮອງນັກຮຽນສົງສີ່ຕົວເມືອງ ເຊັ່ນວ່າ ເມືອງພີນ, ເຊໂປນ, ວິລະ ແລະ ເມືອງນອງ. ຖືວ່າໃນຂອບເຂດໃນສີ່ເມືອງນີ້ ຖ້າວ່າສົງເພິ່ນຢາກພັດທະນາຕົນເອງ ມີແຕ່ເຂົ້າໂຮງຮຽນສາມັນ ອັນນີ້ຕ້ອງໄດ້ເອົາໃຈໃສ່ຕື່ມອີກທາງດ້ານນີ້ເນາະ. ເພື່ອ ສີ່ ຕ້ອງໄດ້ເອົາໃຈໃສ່ການກໍ່ສ້າງນັກຮຽນສົງທີ່ຮຽນຈົບ ມ.7 ໃຫ້ໄດ້ຮຽນຕໍ່ສາຍວິຊາສະເພາະ ຄູສອນປາລີ ເພື່ອສອນຊັ້ນມັດທະຍົມຕົ້ນ ແລະ ມັດທະຍົມປາຍທີ່ຂາດເຂີນ ດັ່ງທີ່ຍາທ່ານໃຫຍ່ເພິ່ນໄດ້ສະເໜີໄປຫາ ໃນຄວາມເປັນຈິງ ທາງພະແນກສຶກສາທິການ ແລະ ກິລາຂອງເຮົາກໍຂາດແທ້ໆໃນວິຊານີ້. ດຽວນີ້ຜູ້ຊິໄປສອນນະ ຕ້ອງຮຽນແຕ້ມ ຮຽນຫຍັງຄັກແນ່ ຈັ່ງຂຶ້ນໄປພາເຂົາຈົດເຂົາກາຍ ເຖິງວ່າຄຸນນະພາບຊິບໍ່ໄດ້ ກໍຈຳເປັນຕ້ອງໄດ້ປະຕິບັດຕາມຫຼັກສູດຂອງການ. ອັນນັ້ນແມ່ນຈຸດອ່ອນທີ່ພວກເຮົາຍັງຄ້າງຄາໄດ້ເນາະ. ຊັ້ນມາ ນະ ໂອກາດນີ້ ຂໍອວຍພອນໃຫ້ກອງປະຊຸມສຶກສາສົງຄັ້ງທີ 15 ນີ້ ຈົ່ງປະສົບຜົນສຳເລັດຢ່າງສູງ. ຂໍນ້ອມນະມັດສະການພະອາຈານໃຫຍ່ ປອ ມະຫາເວດ ມະເສໄນ ໃຫ້ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ມີຜົນສຳເລັດໃນພາລະກິດຂອງທ່ານ. ຂໍອວຍພອນແດ່ພະອາຈານຜູ້ແທນກອງປະຊຸມ ຈົ່ງມີສຸຂະພາບແຂງແຮງ, ມີຄວາມສຸກ ແລະ ປະສົບຜົນສຳເລັດໃນໜ້າທີ່ການງານທີ່ພັກ ແລະ ລັດມອບໝາຍໃຫ້. ຂໍອະນຸໂມທະນາ, ຂໍຂອບໃຈ.